ຕ້ອງໄດ້ນີ້ ຕ້ອງໄດ້ກຽມເນາະ ກຽມພື້ນທີ່ ໝາຍຄວາມຕ້ອງໄດ້ກຽມພື້ນທີ່ ຖາກຖາງໃຫ້ມັນລະອຽດເນາະ. ຫຼັງຈາກນັ້ນຈຶ່ງວາງແຜນຜັງເນາະ ວາງແຜນຜັງ ໃນການຂຸດຂຸມຫັ້ນເນາະ ຕ້ອງໄດ້ຂຸດຂຸມໄລຍະ 4 ຄູນ 4. ຮຽນມາກມີ ຕ່າງກໍຫ້າວຫັນ ສ້າງຜົນງານ. ກໍຂຸດລົງເລິກປະມານ 50 ເປີເຊັນເນາະ ກວ້າງ 50 ເປີເຊັນ ໝາຍຄວາມວ່າເປັນຮູບຈັດຕຸລັດ ເປັນຮູບຈັດຕຸລັດ. ຫຼັງຈາກຂຸດເນາະ ແຕ່ວ່າໃນເວລາການຂຸດຫັ້ນ ຕ້ອງໄດ້ເອົາດິນຫັ້ນ ຊັ້ນເທິງຫັ້ນເນາະ ຊັ້ນເທິງປະມານ 20 ຊັງຕີແມັດ ເອົາໄວ້ຟາກໜຶ່ງເນາະ ແລ້ວດິນຊັ້ນລຸ່ມມັນປະມານ 30 ຊັງຕີແມັດ ເອົາໄວ້ຟາກໜຶ່ງເນາະ. ຫຼັງຈາກມັນຂຸດປະໄວ້ເນາະ ຂຸດປະໄວ້ປະມານ 1 ອາທິດເນາະ ຈຶ່ງເອົາອັນນ່າ ຈຶ່ງເອົາຝຸ່ນມາເນາະ ເອົາຝຸ່ນມາປະສົມດິນອັນນ່າ ສ່ວນລຸ່ມມັນເນາະ ປະສົມດິນສ່ວນເທິງຫັ້ນລົງກ່ອນເນາະ. ຫຼັງຈາກນັ້ນຈຶ່ງເອົາຝຸ່ນປະສົມດິນສ່ວນອັນນ່າລຸ່ມອີກເນາະ ໃສ່ອັນທາງເທິງເນາະ ໃສ່ດ້ານເທິງໄວ້. ໝາຍຄວາມວ່າຕ້ອງໄດ້ໃສ່ເຕັມຂຸມເນາະ ເອົາດິນໃສ່ຂຶ້ນໃຫ້ເຕັມຂຸມ. ຫຼັງຈາກນັ້ນຈຶ່ງເອົາອັນນ່າ ຕົ້ນໝາກລິນຈີນມາປູກເນາະ ຕົ້ນໝາກລິນຈີນມາປູກ. ແລ້ວຫຼັງຈາກປູກແລ້ວເນາະ ຕ້ອງໄດ້ຫົດນ້ຳເນາະ ຫົດນ້ຳ ກໍໃສ່ຝຸ່ນຕາມລະດູການ. ແລະສຳລັບສວນໄມ້ໃຫ້ໝາກອັນນີ້ ກໍມີຫຼາຍແນວພັນທີ່ເຮົາປູກນີ້ນະ ມີໝາກລິນຈີເນາະ ໝາກມ່ວງ ໝາກແກ້ວມັງກອນ ແລ້ວກໍໝາກອາໂວຄາໂດເນາະ ໝາກລຳໄຍ ໝາກສີດາ ແລ້ວກໍໝາກນາວ. ການສ້າງສັນ ຜູກສຳພັນ ແລກປ່ຽນບົດຮຽນ ກະເສດປາກເຊືອງແມ່ນຈະຢູ່ໄກ.